ຊື່ວ່າ ທິບພະກອນ ຟອງເພັດ, ຊື່ຫຼິ້ນຊື່ວ່າໂຈ້. ບໍລິຫານທຸລະກິດນີ້ເປັນສ່ວນໜຶ່ງຂອງທຸກສິ່ງທຸກຢ່າງເລີຍ. ການຕະຫຼາດກໍແມ່ນທຸກສິ່ງທຸກຢ່າງກໍຄືກັນ. ການຕະຫຼາດນີ້ກໍປຽບເໝືອນກັບເຮົາເອງເນາະ ເປັນນັກສຶກສາຢູ່ພາກການຕະຫຼາດແມ່ນບໍ່? ສາຍການຕະຫຼາດ ເຮົາກໍຈະເຂົ້າໃຈວ່າການຕະຫຼາດນີ້ເປັນທຸກສິ່ງທຸກຢ່າງທີ່ເຮັດໃຫ້ເກີດມີທຸລະກິດຂຶ້ນມາ. ຄັນບໍ່ມີການຕະຫຼາດ ທຸລະກິດກໍອາດຈະບໍ່ເກີດຂຶ້ນມາໄດ້. ແລ້ວກະການຕະຫຼາດນີ້ປຽບເໝືອນກັບໂຕທຳອິດ ໂຕຕົ້ນເລີຍທີ່ວ່າເຮັດໃຫ້ທຸລະກິດເຮົາສາມາດດຳເນີນຂຶ້ນໄດ້. ເຊິ່ງຖ້າຂາດການຕະຫຼາດແລ້ວ ທຸລະກິດຂອງເຮົາຫັ້ນນະ ມັນກໍຈະບໍ່ມີຂຶ້ນ ແລ້ວເຮົາກໍຈະບໍ່ຮູ້ເລີຍວ່າເຮົາຄວນທີ່ຈະສົ່ງ ຫຼືວ່າເຮົາຄວນຈະເຮັດອັນໃດອັນໜຶ່ງຂຶ້ນມາໄດ້ນະ ມັນຍ້ອນຫຍັງ? ສາຍການຕະຫຼາດນີ້ແມ່ນມີຄວາມສົນໃຈ ຄືເຮັດໃຫ້ເຮົາຫັ້ນນະ ສາມາດເຮັດໃຫ້ຜູ້ທີ່ສຶກສານະ ເປັນຜູ້ທີ່ວ່າສາມາດຮູ້ວ່າເຮົາຄວນທີ່ຈະເຮັດອີ່ສັງຂຶ້ນມາໃນສັງຄົມ ຫຼືເຮົາຄວນທີ່ຈະສ້າງຜະລິດຕະພັນ ຫຼືສິນຄ້າອີ່ຫຍັງຂຶ້ນມາ ເພື່ອຕອບສະໜອງໃຫ້ກັບຄວາມຕ້ອງການກັບລູກຄ້າ. ເຊິ່ງນັກການຕະຫຼາດນີ້ຈະເປັນ ນັກການຕະຫຼາດກັບນັກບໍລິຫານເນາະ ຈະເປັນຄົນທີ່ວ່າຕ້ອງໃຊ້ແນວຄວາມຄິດຢູ່ຕະຫຼອດເວລາ ຄືເຮົາຈະຕ້ອງຄິດຫາວ່າເຮົາຈະບໍລິຫານອີ່ຫຍັງຈັ່ງໃດ, ເຮົາຈະເຮັດການຂາຍອີ່ຫຍັງຈັ່ງໃດ, ເຮົາຈະບໍລິຫານຄົນ, ບໍລິຫານເວລາແນວໃດ, ຫຼືວ່າຄັນການຕະຫຼາດນີ້ກໍຈະເວົ້າເລື່ອງກ່ຽວກັບຜະລິດຕະພັນອີ່ຫຍັງຕ່າງໆ. ການຕະຫຼາດນີ້ສາມາດຮຽນໄດ້ຢູ່ທີ່ ມຊ ເນາະ ມຊ ຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ຢູ່ປາກປ່າສັກ ຢູ່ວິທະຍາໄລຕ່າງໆ ຄືຢູ່ຄອມເຊັນເຕີບໍ ຢູ່ລັດຕະນະ ຢູ່ວິທະຍາໄລອາເມລິກາກະມີຄືກັນ. ກະດີໃຈເນາະທີ່ວ່ານ້ອງໆຫັ້ນນະ ເຂົາເຈົ້າໄດ້ມີໂຄງການດີໆແບບຊີ້ເກີດຂຶ້ນເນາະ ເພາະວ່າໃນລຸ້ນອ້າຍເອງຫັ້ນນະ ແມ່ນໂຄງການແບບຊີ້ນີ້ແມ່ນທີ່ວ່າແນະນຳເລື່ອງສາຍການຮຽນນີ້ແມ່ນຫາໄດ້ຍາກອີ່ຫຼີ ແລ້ວກະເຮົາກໍບໍ່ຮູ້ເລີຍ ຄືຕົວອ້າຍເນາະ ກໍບໍ່ຮູ້ວ່າເຮົາຈະຮຽນສາຍໃດດີຄືກັນແມ່ນບໍ່ ແລ້ວຕັດສິນໃຈມາຮຽນສາຍການຕະຫຼາດ ແລ້ວກະຈຶ່ງຮູ້ວ່າມັນເປັນອີ່ຫຍັງຈັ່ງໃດ ແລ້ວກະກ່ອນທີ່ອ້າຍຈະມາສຶກສານີ້ ຢູ່ທີ່ສາຂານີ້ເນາະ ອ້າຍກະໄດ້ເບິ່ງຈາກຫຼາຍໆເພຈ ຫຼາຍໆເພຈທີ່ວ່າເຂົາເຈົ້າເວົ້າກ່ຽວກັບການສຶກສາ ເວົ້າເລື່ອງກ່ຽວກັບສາຍການຮຽນຂອງເຮົາຫຍັງຊີ້ນະ ແຕ່ວ່າເລື່ອງທີ່ວ່າຈະມາໃຫ້ແບບຄວາມຮູ້ກ່ຽວກັບແບບໂຕຕໍ່ໂຕໂດຍຕົງແບບຊີ້ ມັນກໍຫາໄດ້ຍາກ. ສຳລັບລຸ້ນນ້ອງທີ່ວ່າຢາກທີ່ຈະມາສຶກສາຢູ່ທີ່ສາຍບໍລິຫານ ແລະກະການຕະຫຼາດເນາະ ກໍຢາກໃຫ້ພວກນ້ອງມີຄວາມພ້ອມ ມີຄວາມສົນໃຈໃນດ້ານການຕະຫຼາດນີ້ ຫຼືວ່າມີຄວາມສົນໃຈທີ່ຈະຕ້ອງການຢາກມີຜະລິດຕະພັນຂອງຕົນເອງ, ຕ້ອງການຂາຍສິນຄ້າຂອງຕົນເອງ ແລ້ວກະຕົວເອງຫັ້ນຕ້ອງມີຄວາມສົນໃຈໃນດ້ານຂອງການສົ່ງເສີມເລື່ອງຜະລິດຕະພັນບໍ ອີ່ຫຍັງຕ່າງໆເນາະ ຄືບໍລິຫານຊີ້ກໍຕ້ອງມີຄວາມສົນໃຈເລື່ອງເຮົາຈະບໍລິຫານຕົນເອງແນວໃດ, ບໍລິຫານເວລາແນວໃດ ປະມານນີ້.